ສະບາຍດີເດີທຸກຄົນ ສະບາຍດີຈາກກຳປູເຈຍ. ມື້ນີ້ກະຫຼັງຈາກເລາະອັງກໍວັດແລ້ວກະມາເລາະອີກທຸກຄົນ. ຈັກແມ່ນຢູ່ໝ່ອງໃດບຸນີ້ ເພາະວ່າກົບຕາມອັນນີ້ມາເນາະ. ມາຈອດລົດປຶບ ແລ້ວກະຄົນມາຮຸ່ມຂາຍເຄື່ອງເຕັມເລີຍ ຂາຍອັນຕິດຕູ້ເຢັນອີ່ຫຍັງ ເສື້ອຜ້າ ເສື້ອຫຍັງ. Oh, thank you. Oh, this is a snake? Yeah, the snake. The snake. Snake skin. Oh, snake skin. But this one, sir, is good wood one. It's the number one wood for that one. No, thank you. Small one. ນີ້ ເຮົາກໍມາສະຖານທີ່ນີ້ທຸກຄົນ. ອັນນີ້ຈັກຊື່ຫຍັງວະ? ໂອ້ ເປັນປາສາດເກົ່າ ແລ້ວກະມີຕົ້ນໄມ້ໃຫຍ່ຂຶ້ນທຸກຄົນ. ນີ້ ຕາພົມເທມໂປທຸກຄົນ ງາມເດ້ ຕາພົມເທມໂປ. ອັນນີ້ກົບຍອມຮັບເລີຍ ຕັ້ງແຕ່ມາທ່ຽວນີ້ ກົບຍັງບໍ່ໄດ້ແພນເນາະທຸກຄົນ ຍັງບໍ່ໄດ້ແພນ. ກະວ່າຊິແພນມື້ວານນີ້ແຫຼະ ກະຊິມາສະຖານທີ່ນີ້ ແຕ່ເຮົາກະມີໝູ່ເດ້ ເຮົາກະຕາມໝູ່ເລີຍ ເພາະເຂົາເຈົ້າເບິ່ງຂໍ້ມູນມາແລ້ວ ເຂົາວາງແຜນມາແລ້ວ. ທີ່ເຂົ້າກໍຕ້ອງໃຊ້ໂສ້ງ ຜູ້ຊາຍໂສ້ງຂາຍາວ ຂາສັ້ນກໍໄດ້ ແຕ່ວ່າຕ້ອງກາຍຫົວເຂົ່າ, ຜູ້ຍິງກໍຕ້ອງຂາຍາວ ແລ້ວກໍເສື້ອ. ໂອ້ ເດ ງາມເດ້ນີ້ Angkor Visitor Code of Conduct ເດ້ ເປັນຕົ້ນໄມ້ອັນນີ້ທຸກຄົນ. ງາມເດ້ສະຖານທີ່ ມີຫຼາຍຈຸດເລີຍເນາະ ອັງກໍວັດ. ອັນນີ້ກໍຮ່ວມມືກັບອິນເດຍ ທີ່ວ່າບູລະນະທຸກຄົນ. ອັນນີ້ກໍຕ້ອງໃສ່ ເບິ່ງກຳແພງເຂົາເຈົ້າ ກຳແພງແບບປຸບໄປເລີຍ ຫຼາຍ ຖືວ່າໃຫຍ່ເດ້ທຸກຄົນ. ກົບຂີ່ລົດມານີ້ກໍໃກ້ໆອັງກໍວັດເລີຍ ຢູ່ລະແວກໃກ້ໆກັນເລີຍ. ຕາພົມເທມໂປ ນີ້ ສັ່ງ Oh, ticket, we have ticket. Is it like the same as Angkor Wat? Yeah, yeah. Okay. Wait a minute. Where you come from? From Laos. Laos. Yes. Oh, my internet. Can you share Wi-Fi? Don't have Wi-Fi. The Angkor ticket. The what? But I didn't have. Oh. You should have a screenshot. Oh, here. It's too small. Oh, okay. ទិញផ្សេងគ្នា Yeah, thank you. ໃສ່ກົດ ໂອເຄ ເດ ໂອ້ ດີແຕ່ແຄບໄປເລີຍ ເດ ຄືບັດອັງກໍວັດກະເຂົ້າໄດ້ໝົດເລີຍທຸກຄົນ ເດ ອັນນີ້ກະໜ້າຈະໄດ້ຮັບ ໂອ້ World Heritage ເປັນມໍລະດົກໂລກເດ້ນີ້. ນີ້ ຕາພົມເທມໂປ ວັດຕາພົມທຸກຄົນ. ມາກະຈະມີພະນັກງານເນາະ ຢູ່ຫັ້ນ ເຂົາກະກວດທິເກັດ ກວດປີ້ທຸກຄົນ. ເດ້ ໂອ້ ຈະເປັນສີ່ຈັ່ງຊີ້ຄືເກົ່າທຸກຄົນ. ເຮົາເຂົ້າຝັ່ງນີ້ ອອກຝັ່ງນີ້ກໍໄດ້. ຈະເປັນທິດເໜືອໃຕ້ເນາະ ເໜືອ East North ເໜືອ ໃຕ້ ເໜືອ. ອັນນີ້ແມ່ນຫຍັງ West West ແມ່ນຕາເວັນຕົກບໍ່? ຕາເວັນອອກ East East Gate. One way ເນາະ ມີແຕ່ໝ່ອງທ່ຽວໝ່ອງດຽວເລີຍ. ເຂົາກໍຈະມີລູກສອນເລີຍທຸກຄົນ One way visit ສີຟ້າໄປ. ໂອເຄ ໄປ. ເລີ່ມເປີດ 6 ໂມງເຊົ້າ ປິດ 6 ໂມງເຄິ່ງຕອນແລງເນາະ. ຂັ້ນໄດ ເດ ອັນນັ້ນບູລະນະຢູ່ເດ້. ໂອ້ໂຫ ເປັນປ່າດິບໆເລີຍທຸກຄົນ. ລະແວກນີ້ນະ ທຳມະຊາດເຂົາຍັງຄົງແບບ ຍັງຄົງແບບເດີມໄວ້ຢູ່ນະທຸກຄົນ. ກົບຂີ່ລົດມານີ້ ຕົ້ນໄມ້ໃຫຍ່ໆແຄມທາງຫຼາຍໆ ຍັງເຕັມຢູ່ ຍັງຂຽວຊຸ່ມເປັນຈັ່ງຊີ້ຢູ່. ທາງຍ່າງກໍເປັນດິນຈັ່ງຊີ້ເນາະ. Way to visit ຝັ່ງນີ້. ມີອັນນັ້ນດົນຕີແຊບ ຄຳແມ່ນະ. ມີຊີດີຂາຍນະ ແຕ່ສຽງກໍຄ້າຍໆຄືອັນລາວເລີຍເນາະທຸກຄົນ. ເອົາທິບໃຫ້. ຄ້າຍໆເດີທຸກຄົນ ຄືຫຼວງພະບາງນະ. ຄ້າຍໆດອກເອີຍ ເອີ. Hey, let me to give my money out to them. I don't understand. I don't understand. ເມື່ອກີ້ເອົາທິບໄປໃຫ້ ແລ້ວເຂົາເຈົ້າກໍບອກນາງວ່າ ໃຫ້ເອົາເງິນເຈົ້າທັງໝົດໃຫ້ຂ້ອຍ. ນາງກໍບອກວ່າ No way, that's too much. ເດ້ ເບິ່ງຕົ້ນໄມ້ The butterfly. Yeah, so beautiful. It's blue and white. Yeah. Wow. ເມື່ອກີ້ເຫັນອັນແມງກະເບືອເນາະທຸກຄົນ ນາງກໍ ໂອ້ ງາມເດີ ຕົ້ນໄມ້ຍັງໃຫຍ່ ອຸດົມສົມບູນເລີຍ. ເມື່ອກີ້ນີ້ຄົນນັກທ່ອງທ່ຽວຍ່າງກາຍ ເຂົາເຈົ້າຈຶ່ງເສບເນາະທຸກຄົນ. Look at the tree. ເບິ່ງຕົ້ນໄມ້ແບບເກົ່າຫຼາຍເດ້. ໂອ້ ຈະມີໂຕນີ້ນ້ອຍໆຢູ່ນີ້ທຸກຄົນ ເປັນຕຶກນ້ອຍໆຢູ່ນີ້ ແຕ່ກະເພເນາະ. ພໍຄືແບບໄດ້ຍິນສຽງຫັ້ນ ນັ້ນແບບຄືຍ້ອນຍຸກມາເລີຍ ຄວາມຮູ້ສຶກກົບດອກທຸກຄົນ. ເດ້ ໂອ້ ເພິ່ນກະດຸສ້າງເນາະ ສະໄໝກ່ອນເນາະ ເດ້. ມີຕາໄຄອັນຕິດແລ້ວແບບມັນຄືວ່າຂັງນະທຸກຄົນ ມັນຄືແບບມັນເກົ່າແກ່ແບບມັນຂັງດີເນາະ. ຍ່າງໄປພຸ້ນບາດນີ້ ເຮົາບໍ່ໄດ້ກຽມເດ້ນີ້ ຄິດວ່າອັນໄປເບິ່ງຕາເວັນຕົກແລ້ວຊິກັບຫ້ອງທຸກຄົນ. ໃສ່ອີແຕະມາ ຖ່າຍຮູບກະເຄິ່ງໂຕເນາະ. ງາມ ປາສາດນ້ອຍໆ ປາສາດສ່ຳນີ້ກະຢ່າວ່າງ່າຍເດ້ ໂຊຊິຕັດ ໂຊຊິແກະສະຫຼັກເຮັດເດ້. ຂ້າງໃນແຮ່ງງາມທຸກຄົນ. ຕົ້ນໄມ້ແບບຂຶ້ນແລ້ວກະເກາະຕາມ ເຂົາເອີ້ນອີ່ຫຍັງ ຕາມອາຄານ building ເລີຍເນາະ ຕາມຕຶກອັນນີ້ນະ ຕັດພະທາດຕາພົມນີ້ນະ. ນີ້ທຸກຄົນ ເບິ່ງຕົ້ນໄມ້ ຈະເປັນຕຶກຈັ່ງຊີ້ເນາະ ນີ້ ເປັນຂີ້ຫີນຈັ່ງຊີ້ວາງຢູ່ ແລ້ວກໍຈະເຫັນ ແຕ່ວ່າຈຸດທີ່ວ່າຖ່າຍຮູບຫັ້ນເນາະ ທີ່ວ່າເຫັນຮາກໄມ້ເກາະແບບຕາມເພດານອີ່ຫຍັງນະ ຈະຢູ່ທາງໃນທຸກຄົນ. ເອົາປະມານນີ້ກ່ອນ ມັນວ້າວເດ້ທຸກຄົນ. ແລ້ວຝັ່ງພຸ້ນກໍຈະມີສິງໂຕເນາະ ປະຕູຂຶ້ນ ຕາມທີ່ກົບເບິ່ງຂໍ້ມູນມາ ທີ່ວ່າມັນພັງເພນີ້ ກໍຍ້ອນສົງຄາມແຫຼະທຸກຄົນ. ກໍບໍ່ໄດ້ໃຫຍ່ສ່ຳວັດພູ ເພາະວ່າວັດພູຫັ້ນບໍ່ມີຫຼັງຄາເນາະທຸກຄົນເນາະ ມີແຕ່ອັນນັ້ນຂຶ້ນໄປ ແຕ່ອັນນີ້ນີ້ມີຫຼັງຄາຫຸ້ມ ແບບເກັ່ງເວີຍ ຄົນຍຸກນະ ເຂົາແປງແບບເຮັດຈັ່ງໃດວະ ແບບຄິດໄດ້ຈັ່ງໃດຫັ້ນນະເນາະ. ເດ້ ອັນນີ້ປາສາດຕາພົມທຸກຄົນ ເປັນປະຫວັດສາດບູຮານໃນເຂດອັງກໍ ໃນແຂວງສຽມຣຽບ ປະເທດກຳປູເຈຍເນາະທຸກຄົນ ສ້າງຕັ້ງຂຶ້ນໃນປີ 1186 ທຸກຄົນ ໂດຍພະເຈົ້າໄຊຍະວະລະມັນທີ 7 ທຸກຄົນ ເພື່ອອຸທິດແດ່ພະລາຊະມານດາ. ໂອ້ ເພິ່ນສ້າງຂຶ້ນເພື່ອມານດາເພິ່ນທຸກຄົນ ເພື່ອແມ່ເນາະ ເວົ້າງ່າຍໆ. ຈຸດເດັ່ນຂອງສະຖານທີ່ນີ້ກໍຄື ຮາກໄມ້ໃຫຍ່ທີ່ປົກຄຸມກຳແພງ ແລະ ອາຄານບູຮານ ຈົນກາຍເປັນພາບທີ່ມີຊື່ສຽງທຸກຄົນ. ແລ້ວກະສະຖານທີ່ນີ້ກໍເຄີຍ ອັນນັ້ນເດ້ນີ້ ເຄີຍສະແດງໜັງນີ້ເດ້ນີ້ທຸກຄົນ Tomb Raider ເຂົ້ານີ້ກໍໄດ້ເນາະ. ເດ້ ຕົ້ນໄມ້ໃຫຍ່ໆ ຮາກ ວ້າວ. ຝັ່ງນີ້ກໍຈະເຫັນເປັນຕຶກທີ່ວ່າຖະຫຼົ່ມລົງມາທຸກຄົນ ເປັນຊາກຕ່າງໆ. ໂອ້ ຄົນບູລະນະນີ້ກໍເກັ່ງແທ້ເນາະ ເຂົາກໍເອົາຊິ້ນສ່ວນແຕ່ລະອັນມາປະກອບຄືນນະ. ເຂົ້າມາທັດສະນະທີ່ວ່າມີເດັກນ້ອຍເຕັມເລີຍ. ເດ້ ງາມເດ້ ມີປາສາດບໍ່ໃຫຍ່ເນາະ ແລ້ວກໍມີໜຶ່ງ ສອງ ສາມ ໜ້າຈະມີສາມປາສາດ. ອັນນີ້ເຂົາເຈົ້າບູລະນະໄວ້ແລ້ວເດ້ທຸກຄົນ ມີຫຼັງຄາຄົບເນາະ. ເດ້ ອັນຮູບກ່ອນບູລະນະທຸກຄົນ ໝຸ່ນໝົດເນາະ. ອັນນີ້ບູລະນະແລ້ວກໍປະມານນີ້ ອັນນີ້ກໍຄືຮູບແຕ່ກ່ອນ ອັນນີ້ບູລະນະແລ້ວ. ເກັ່ງເດ້ຄົນບູລະນະ ປໍ ແຕ່ກ່ອນແຮງໝຸ່ນເລີຍ. ເກັ່ງເນາະ ຄົນມາບູລະນະ ຄົນສ້າງກໍເກັ່ງ ຄົນເອົາມາປະກອບຄືນກໍເກັ່ງ. ອັນນີ້ຮ່ວມມືກັບອິນເດຍເນາະ ປະເທດອິນເດຍ. ຈະມີອັນກຳແພງຝັ່ງນີ້ ຫີນຈັ່ງຊີ້ນີ້ຄ້າຍໆຢູ່ວັດພູເນາະ ວັດພູກໍຈະເປັນໃຊ້ຫີນອັນນີ້ ແຕ່ວ່າອາຄານນີ້ກະຄ້າຍໆກັນຢູ່ເດ້. ໂອ້ ມີຮູບພະພຸດທະຮູບຢູ່ເທິງທຸກຄົນ. ລາຍລະອຽດຫຼາຍເນາະ ວັດພູເຮົາໄຄນີ້ຈະບໍ່ມີອັນຫຼັງຄາ ອັນນີ້ມີຫຼັງຄາຄົບເລີຍ. ປະເດັນຄືບໍ່ໄດ້ໃຊ້ເຫຼັກ ໃຊ້ອັນນັ້ນ ອັນນັ້ນ ມີແຕ່ເອົາປະກອບຕໍ່ໆກັນ ແຕ່ວ່າຢູ່ເປັນຫຼັງຄາທຸກຄົນ ງຶດເນາະ. ຄວາມຮູ້ຄວາມສາມາດບໍ່ທຳມະດາແທ້ ປໍ ອັນນີ້ເປັນເສດຊາກ. ເຮົາມາເຮົາກໍຈະເຈີຕົ້ນໄມ້ຫັ້ນກ່ອນເນາະ ໜຶ່ງ ປາສາດ ສອງ ແລ້ວກໍສາມ ຕົວນີ້. ນີ້ໜ້າຈະຍ່າງອ້ອມ ຍ່າງໄປຂວາ ອ້ອມຝັ່ງນີ້. ວ້າວ ໂອ້ ບອກເລີຍ ຕ້ອງມາທຸກຄົນ. ຖືວ່າກະໂອເຄໃດ໋ ເຮົາຊື້ປີ້ເຂົ້າມື້ໜຶ່ງ ແຕ່ເຮົາເຂົ້າໄດ້ຫຼາຍບ່ອນເລີຍເນາະ. ມັນກະຄຸ້ມຄ່າຢູ່ ຄິດວ່າສະຖານທີ່ດຽວ. ດຽວໆ ລອງຂຶ້ນໄປນີ້ເບິ່ງ. ຄລິບກະຈະດົນແດ່ເນາະທຸກຄົນ. ໂອ້ ລະແວກຫັ້ນກະເປັນທາງຍ່າງເດ້ທຸກຄົນ. ມີອັນ ຊີເມັນຈັ່ງຊີ້ເນາະ. ປາດ ຕອນເຂົາເຈົ້າຄົ້ນພົບນີ້ຄືຊິແບບຫຼຸດອອກມາອີກໂລກໜຶ່ງແຫຼະເນາະ. ແບບຕອນຄົນທີ່ວ່າຄົ້ນພົບ ຊາວບ້ານຍ່າງມາເຫັນຫັ້ນນະ ໄປໄຮ່ໄປນາອີ່ຫຍັງນະ ຄິດສະພາບເນາະ ຄືວ່າເປັນເຮົາເຈົ້າຂ້ອຍນີ້ທຸກຄົນ ຍ່າງມາເຫັນກໍ ຫູ ແບບຊິແບບຕົກໃຈຈົນແລ່ນໄປບອກອັນຄົນຢູ່ໃນບ້ານຫັ້ນເນາະ ແບບຊິຟີລຈັ່ງຊັ້ນແຫຼະ. ແຕ່ວ່າເຂົາເຈົ້າກໍອັນນັ້ນມີແຕ່ດົນແລ້ວ ກໍໜ້າຈະອັນນັ້ນແຫຼະຕິ ເຂົາເຈົ້າໜ້າຈະຮູ້ລະ ເພາະວ່າຄົນກໍສ້າງຢູ່ນີ້ແຫຼະ. ໂອ້ ປາ ໝຸ່ນໝົດທຸກຄົນ. ແລ້ວມັນງາມຍ້ອນຫຍັງຮູ້ບໍ່? ມີອັນສີຂຽວໆນີ້ຂຶ້ນ ຕະໄຄນີ້. ປໍ ອັນນີ້ກະຂີ້ຫີນສ່ຳນີ້ທຸກຄົນ ຄິດເບິ່ງເນາະ. ເອົາເຫຼັກ ເອົາໄມ້ມາສຽບໃສ່ບໍ ແບກບໍ ເອົາຊ້າງລາກບໍ? ຍັງງົງຢູ່ເດ້ ຍັງງຶດຢູ່ເດ້ນີ້. ໂອ້ ມັນເກີນຄຳວ່າວ້າວເລີຍນະທຸກຄົນ. ມັນແບບ amazing ນະທຸກຄົນ. ມັນແບບ ມັນສຸດຍອດ ແບບ ໂອ້ໂຫ. ແລະຕົ້ນໄມ້ໃຫຍ່ນະ ນີ້ ທິດນີ້ເນາະ ມີຢູ່ນີ້ ມາອີກ ມີຢູ່ນີ້ ແບບ ໂອ້ໂຫ. ເຮົາໄປເບິ່ງທັດມາຮາວ ເຈັດສິ່ງມະຫັດສະຈັນຂອງໂລກ ມັນກະວ້າວ. ອັນນີ້ມັນກໍວ້າວໄປອີກແບບທຸກຄົນ ເພາະວ່າມັນຄ້າຍໆເອົາຈິກຊໍເນາະ ເອົາມາວາງໆໆກັນເຮັດຫັ້ນນະ ມັນກໍເລີຍແບບວ້າວ. ໂອ້ ອັນນີ້ເປັນຫຼັງຄາເດ້. ຝັ່ງພຸ້ນກໍຈະເປັນຂີ້ຫີນທຸກຄົນ ແລະຝັ່ງນີ້ໜ້າຈະເປັນໜອງເລີຍນະ ໜອງອ້ອມຊີ້ນະ. ເບິ່ງຕົ້ນໄມ້ໃຫຍ່ກໍຊຶມຊັບໄປກັບຫີນເລີຍ ເຂົ້າໄປ. ໂອ້ ນີ້ກົບຍ່າງອ້ອມໄດ້ນີ້ທຸກຄົນ ແມ່ນບໍ່? ຕົ້ນໄມ້ໃຫຍ່ກໍຈະອ້ອມໄປ ກົມກືນໄປກັບຫີນເລີຍເນາະ ແບບ ໂອ້ ເບິ່ງດູ ປີ ຄ.ສ. ທີ່ສ້າງ 1186 2026 ລົບ 1186 840 ປີທຸກຄົນ. ໂອ້ ສະແດງວ່າເຂົາເຈົ້າສ້າງອັນອັງກໍວັດກ່ອນ ເພາະວ່າສ້າງປະມານ 900 ກວ່າປີ ແລ້ວກໍຜ່ານມາ 40 ປີກໍມາສ້າງສະຖານທີ່ນີ້. ຄົນສະໄໝກ່ອນນີ້ແບບເປັນກະສັດນີ້ ຄັນຢາກສະແດງຄວາມຮັກນີ້ຈະແມ່ນສ້າງຕຶກໃຫ້ເນາະ ສ້າງປາສາດ ສ້າງອັນນີ້ໃຫ້. ທັດມາຮາກໍສ້າງ ພວກກະສັດຢູ່ອາກຣາ ຢູ່ອັນອິນເດຍຫັ້ນນະທຸກຄົນ ກໍສ້າງໃຫ້ ສ້າງໃຫ້ລູກ ສ້າງໃຫ້ເມຍຈັ່ງຊີ້ນະ ສ້າງໃຫ້ແມ່ ສ້າງໃຫ້ຕົວເອງບໍ. ບໍ່ຮູ້ວ່າທຸກຄົນເຫັນບໍ່ເນາະ ພະພຸດທະຮູບທຸກຄົນນົບຢູ່ຫຼາຍອົງເລີຍ ແລະບາງອົງກໍມີສາມຫົວ. ໂຄດງາມ. ແມ່ສັງເກດເບິ່ງ ເຂົາຄິດໄດ້ຈັ່ງໃດເນາະ ປະກອບກັນ ແບບປະກອບກັນນະທຸກຄົນ ຄິດໄດ້ຈັ່ງໃດວະ? ເຮັດແບບນ້ຳໜັກຟີຊິກເນາະ ທຸກຢ່າງມັນຕ້ອງເປະ. ສ້າງຖານນີ້ກ່ອນ ສ້າງຖານນີ້ ຖານນີ້ເປັນແປະ ແລ້ວແບບບາລານນ້ຳໜັກຫັ້ນນະ ມັນຕ້ອງເປະ ແລ້ວມັນບໍ່ຍຸບລົງຫັ້ນນະ ແບບໂຄດເກັ່ງເລີຍ. ຍ່າງມາກໍຈະມີອີກປາສາດໜຶ່ງ ໂອ້ ຢູ່ຫຼັງອີກທຸກຄົນ ໃຫຍ່ເດ້ນີ້. ບິ່ງທາງໃນ ເບິ່ງລວດລາຍນະ ແກະສະຫຼັກ ແລ້ວກໍເປັນຈອມຄ້າຍໆອັງກໍວັດເນາະ ຄ້າຍໆກັນເລີຍ ສະໄຕດຽວທີ່ມັນເປັນຫຼ່ຽມ ເປັນຄ້າຍໆວົງມົນກັບບໍ່ວົງມົນເນາະ. ມີກຳແພງ ເອົ້າ ມີເລິກເຂົ້າໄປອີກ ກໍມີເສັ້ນທາງຍ່າງ ໜ້າຈະສຸດແລ້ວຕິ. ເອີ ເຂົາເຈົ້າບໍ່ໃຫ້ເຂົ້າຕົງເລີຍ ຍ່າງໄປຝັ່ງນີ້ແລ້ວເຂົ້າ exit ເອົ້າ. ແບັດກ້ອງກໍຊິເບິດທຸກຄົນ ຖ່າຍຫຼາຍໂພດເນາະ. ວ້າວ ເອົາ ມາເບິ່ງຝັ່ງ ຝັ່ງນີ້ໜ້າຈະເປັນປະຕູເຂົ້າຝັ່ງທິດອັນນັ້ນ. ວ່າຄົນສະໄໝກ່ອນນີ້ເຂົາເຈົ້າສ້າງຫຍັງຈະແບບຄ້າຍໆເປັນສີ່ຫຼ່ຽມກ່ອນເນາະ ສີ່ຫຼ່ຽມກ່ອນ. ວ່າຝັ່ງນີ້ກໍເຂົ້າໄດ້ຄືກັນທຸກຄົນເດີ. ໂອ້ ມາຖ່າຍເພງນີ້ ຍ້ອນຍຸກນີ້ສຸດຍອດເລີຍເດ້ນີ້. ຍັງໝົດຊ່ຳນີ້ທຸກຄົນ. ອັນນີ້ໜ້າຈະເປັນໜອງນ້ຳນີ້ ເປັນບວກ ແບບຢູ່ໃສກະຢ່າເນາະ ເປັນໜອງອ້ອມເບິດເນາະ. ຄັນຂຶ້ນວ່າເປັນປາສາດນະ ແບບປ້ອງກັນໂຈນ ປ້ອງກັນສັດຕູເນາະ. ເດ້ ອັນນີ້ກໍເປັນກຳແພງເດ້. ປ້າ ໃຊ້ເວລາກໍ່ສ້າງຢູ່ຊ່ຳໃດວະທຸກຄົນ. ເຂົ້າມາໃນກໍຈະເຈີອັນນີ້ເນາະທຸກຄົນ ໝ່ອງກາບໄຫວ້. ເຫັນເລີຍເລີ ພະພຸດທະຮູບ ແບບບໍ່ສົມບູນເນາະທຸກຄົນ. ແບບຂໍອະນຸຍາດ ອັນ ສີສະເພິ່ນເນາະ ແບບຖືກຕັດຖິ້ມເບິດ. ແມ່ນສັດຕູຕັດບໍ່? ສະໄໝກ່ອນຕັ້ງແຕ່ຝຣັ່ງອັນນັ້ນເຂົ້າມາບໍ່? ປະ ທາງໃນທຸກຄົນ ທາງໃນກໍມີອັນນີ້ ບໍ່ກືນກິນ ຮາກໄມ້ຊອກແຊກເຂົ້າໄປຕາມອັນນີ້ເລີຍ. ໂອ້ ຫຼາຍນະ ຄືວ່າມີແຕ່ຈຸດດຽວເນາະ. ນີ້ຈຸດນັ້ນກໍແມ່ນ ຮາກໄມ້ໄຫຼ. Ken, take a photo for me, please. Yeah. Okay. ອ່າຮະ ເບິ່ງມາທຸກຄົນ ແບບໜ້າຮາກນະ ເກາະຕາມໄມ້ນີ້ເລີຍ ໂຄດງາມ. ໂອ້ໂຫ ອັນນີ້ກົກມາເຄິ່ງກາງເນາະ. ແລ້ວເບິ່ງຫຼັງຄາມັນຊິບໍ່ລຸບໍ່ວະ? ເຂົາເຈົ້າສ້າງເອົາຫີນມາວາງ ຕຶກ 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 ແລ້ວກໍເອົາທັບ ແລ້ວເອົານ້ຳໜັກ ແບບທຸກຢ່າງອັນນັ້ນບາລານກັນເອງເນາະທຸກຄົນ. ກົດຟີຊິກເລີຍເດນີ້ ຄິດໄດ້ຈັ່ງໃດວະ? ເດ້ ແບບເອົາມາວາງ ວາງ ວາງເລີຍ. ອັນນີ້ເຮັດເປັນແບບຫຼັງຄາເອງເລີຍ ເປັນຈິກຊໍແບບຕໍ່ ຕໍ່. It's like a jigsaw, they put, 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 put down ນະ ເບິ່ງຕົ້ນໄມ້. ປ້າ ຕົ້ນໂຄດໃຫຍ່ ເບິ່ງຮາກເຫຼືອໄປ. ໂຄດໃຫຍ່. ມັນເປັນຖານວາງ. ເຮົາໄປເຫັນຢູ່ອັນມິນິ ອັນໝ່ອງກົບໄປກັບແບັງຫັ້ນນະທຸກຄົນ ຢູ່ວັດພູນະ ມັນກະອຶ້ງເລີຍໄດ໋. ອັນນີ້ແຮ່ງແບບ ແຮ່ງອຶ້ງໄປໃຫຍ່. ເຮົາວ່າເຂົາເຈົ້າຄິດໄດ້ຈັ່ງໃດ? ວັດພູພັດບໍ່ສຳເລັດເນາະ ຍັງແປງເທິງໆບໍ່ແລ້ວ. ໜ້າຈະມີເຫດຜົນນັ້ນແຫຼະທຸກຄົນ. ອໍ ຕົ້ນນີ້ແຮງງາມ. ມັນບູລະນະນະ. That is what that people call Tunreda tree. Did you make a picture here in line up or? What the city called in back then? Brussels. ໂອ້ ງາມ ງາມ. Brussels. ງາມອີ່ຫຼີໂຕນີ້ ຈຸດນີ້. Brazil. Like ຜ່ານມາ 800 ກວ່າປີເນາະທຸກຄົນເດ້ ເຂົາເຈົ້າກໍຢ້ານມັນລົ້ມ ກໍເອົາເຫຼັກມາເຮັດເປັນຖານໄວ້ເນາະ ຢ້ານມັນນັ້ນ ຫຼົ່ນລົງມາເດ້ ມັນບໍ່ຫຼົ່ນແທ້ຫວາ ມັນເປັນສຽວໆເດ້ທຸກຄົນ. ອອກມາລະ. ໂອ້ ຄັນຊິເລາະອ້ອມໄປທຸກຊອກທຸກມຸມນີ້ ໃຊ້ເວລາດົນທຸກຄົນ. ໃສ່ອອກຝັ່ງໃດວະ? ອໍ ມີແບບນ້ອຍໆ ນ້ອຍໆ ເປັນຈັ່ງຊີ້. ອັນນີ້ໄອ້ຕົວທີ່ເອົາມານັ້ນນະ. ຖືວ່າເຫັນຄົນຕ່າງປະເທດນີ້ຫຼາຍເລີຍ ຄົນຈີນ ຄົນພວກຢູໂຣບເນາະ. ມີຫຼາຍຈຸດເດ້ ເດ້ ຈຸດນີ້ກໍຈຸດໜຶ່ງ. ເອີ ນີ້ງາມ ຈຸດນີ້ກໍງາມ ນີ້ຈຸດງາມໆ. ເອີ ມາທ່ຽວນີ້ຕ້ອງເຂົ້າມາອັນນັ້ນກ່ອນທຸກຄົນ ເຂົ້າມາທາງໃນກ່ອນ. ຄັນອ້ອມໄປນອກແບບກົບໄປຂວາເລີຍ ມັນກະໄດ້ຄືກັນ ແຕ່ວ່າຄົນສ່ວນຫຼາຍເຂົາຈະເຂົ້າມາກາງກ່ອນ. ເບິ່ງຕົ້ນໄມ້ ໂຄດໃຫຍ່. ວາງເປັນທ່ານ ເປັນທ່ານ. It's mine. Yes, mine, yeah. ໂອ້ໂຫ ເບິ່ງແສງສ່ອງລົງມາແບບໂຄດງາມເນາະ. ວ້າ ຄັນຟັງເພງແບບສະໄໝກ່ອນ ແບບຟີລຄວາມຮູ້ສຶກຄືຍ້ອນຍຸກເລີຍເດ້ນີ້. ເດ້ ເມື່ອກີ້ກົບຍ່າງໄປຝັ່ງພຸ້ນ ຝັ່ງນີ້ກໍມີ ກັບທາງເກົ່າຊະ. ກະຊ່ຳນີ້ກະເຫຼືອເຟືອແລ້ວທຸກຄົນ. ກໍຈະເປັນຕຶກຄ້າຍໆກັນແຫຼະ. ໂອ້ ທຸກຄົນ ບັດນີ້ກໍຊິອອກໄປໝ່ອງອື່ນຕໍ່ເນາະທຸກຄົນ. ຖືວ່າຄລິບນີ້ກໍພາທຸກຄົນມາຕາພົມ ວັດຕາພົມເນາະທຸກຄົນ. ຖືວ່າໂຄດ amazing ໂຄດແບບ ໂຄດຍິ່ງໃຫຍ່ເດ້ ຍິ່ງໃຫຍ່ບໍ່ແພ້ກັບອັງກໍວັດເລີຍເດ້. ກົບບໍ່ໄດ້ນອນເບິດຄືນເນາະທຸກຄົນ. ຕອນນີ້ກະ 9 ໂມງເຄິ່ງ ຍັງບໍ່ຢາກນອນ ແບບມັນວ້າວອີ່ຫຼີນະ. ມັນແບບ ທຸກຢ່າງມັນແບບ ເຮົາບໍ່ເຄີຍເຫັນເນາະ. ບ້ານເຮົາກະມີວັດພູ ອັນນີ້ມັນເກີນອີກເລເວລໜຶ່ງ ມັນແບບມັນວ້າວອີ່ຫຼີ ແລະຈົນມັນຕື່ນເຕັ້ນເນາະ ຈົນບໍ່ຢາກນອນທຸກຄົນ. ຕາກໍແບບ ໂອ້ ໄດ້ມາເຫັນກັບຕາແບບສຸດໆ ຄັກອີ່ຫຼີ. ເຂົາເຈົ້າເກັ່ງເນາະ ຄົນແຕ່ກ່ອນ ອັນນີ້ນັບຖືເລີຍ. ສ້າງນັ້ນສ້າງນີ້ເກັ່ງ ພວກສະຖາປັດຕະຍະກຳນະ ເກັ່ງ ເກັ່ງອີ່ຫຼີ. ເຮົາເປັນຍຸກປັດຈຸບັນ ເຮົາຍັງຄິດວ່າ ໂອ້ ເຂົາຊິສ້າງຈັ່ງໃດວະ ເຮົາຍັງຄິດຢູ່ນະ ຄິດຍາກຢູ່ນະ ແຕ່ເຂົາເຈົ້າເຮັດໄດ້ເນາະ ສະໄໝກ່ອນເກັ່ງໆ. ກະ ຜູ້ໃດມາທ່ຽວກະຕ້ອງໄດ້ມາແຫຼະ ຊິເປັນຈຸດໜຶ່ງທີ່ຕ້ອງເຊັກອິນຢູ່ກຳປູເຈຍທຸກຄົນ. ບາຍບາຍ ເຈີກັນໃໝ່ຄລິບໜ້າ. ບາຍບາຍເດີທຸກຄົນ ສາກແບັດກ່ອນ.